ສະບາຍດີ, ມື້ນີ້ຈະມາສອນກ່ຽວກັບການເອົາພາບມາໃສ່ໜ້າຈໍ ຫຼື ເອົາມາໃສ່ໜ້າເດັສທັອບ. ມີສອງວິທີ ຄືວິທີທີໜຶ່ງ ໃຫ້ເຮົາຄລິກຂວາ ແລ້ວໄປທີ່ Personalize ຄລິກເຂົ້າໄປ ແລ້ວເລືອກຮູບພາບທີ່ເຮົາຕ້ອງການທີ່ຈະເອົາໄປຂຶ້ນ ຫຼື ຮູບພາບທີ່ເຮົາຕ້ອງການເອົາຂຶ້ນຫັ້ນມັນຢູ່ໄຟລ໌ ໃຫ້ເຮົາຄລິກໄປທີ່ Browser ແລ້ວເລືອກຮູບພາບທີ່ເຮົາເຊບໄວ້ຢູ່ຊ່ອງໃດ. ສົມມຸດເຮົາຈະເອົາຮູບນີ້ ໃຫ້ເຮົາຄລິກໃສ່ ແລ້ວກົດ Choose Picture ຈັດຂະໜາດ ແລ້ວກົດອອກ. ເຫັນບໍ່? ມັນຊິໄດ້. ວິທີທີສອງ ໃຫ້ເຮົາໄປທີ່ຮູບພາບ ໃຫ້ເຮົາຄລິກຂວາເຊີຮູບພາບ ແລ້ວໄປທີ່ Set as Desktop Background ຮູບພາບມັນຈະຂຶ້ນມາຕາມທີ່ເຮົາຕ້ອງການ ຢູ່ໜ້າເດັສທັອບ. ຄລິບນີ້ກໍຂໍຈົບພຽງສ່ຳນີ້ເນາະ.